ສົດໆ ພີ່ນ້ອງ ສະບາຍດີເດີພີ່ນ້ອງເດີ ສົດໆ ເລີຍຈ້າ. ທັກທາຍສະບາຍດີກັນເບິດສູ່ຜູ້ສູ່ຄົນ ສູ່ໝ່ອງສູ່ບ່ອນພີ່ນ້ອງ. ເຮົາມາຈາກໃສເອີຍພີ່ນ້ອງ? ອັນນັ້ນຄືຮ້ານຄ້າທີ່ເຮົາທ່ຽວມາຊື້ຫັ້ນແຫຼະພີ່ນ້ອງ. ມື້ນີ້ເຮົາຊິມາຖ່າຍ ຊິມາຂໍອະນຸຍາດຖ່າຍພີ່ນ້ອງ. ຖາມເພິ່ນກ່ອນເນາະວ່າເພິ່ນຊິໃຫ້ຖ່າຍບໍ່. ສອງເຖົ້າເນາະ ສອງເຖົ້າຢູ່ກັນຕາມລຳພັງພີ່ນ້ອງ. ອັນນີ້ຄືເຮືອນເພິ່ນ. ໂອ້ ໄຟຟ້າກໍບໍ່ໄດ້ເຂົ້າເດ້ເຮືອນເພິ່ນນີ້ພີ່ນ້ອງ. ເບິ່ງເຖົ້າ ແມ່ໃຫຍ່ໄປໃສ? ເມືອບຸນບໍ? ເຂົ້າໄດ້ແຕ່ວານນີ້ ມານີ້ແຫຼະ. ລາວເວົ້າໄດ້ຍິນຢູ່ບໍ່? ເຮັດຫຍັງພໍ່ໃຫຍ່? ນອນຢູ່ນີ້ແຫຼະ. ເຮົາຢາກຖ່າຍຄລິບເຈົ້ານີ້ໄດ້ບໍ່? ເຮົາຢາກຖ່າຍຄລິບເຈົ້າອອກໄປໃຫ້ບາງເທື່ອມີຜູ້ໃຫຍ່ໃຈດີເພິ່ນເຫັນແລ້ວ ຄັນເພິ່ນຢາກຊ່ອຍ ໄດ້ບໍ່ ຫຼືວ່າບໍ່ໃຫ້ຖ່າຍ? ຢາກຖ່າຍກໍຖ່າຍ. ບໍ່ແມ່ນວ່າມາຖ່າຍເຈົ້າດູຖູກທຸກຍາກ ບໍ່ແມ່ນເດີ. ເຮົາຂໍອະນຸຍາດເຈົ້າແລ້ວເນາະ. ເຮົາຊິຖ່າຍໃຫ້ເພິ່ນເບິ່ງວ່າຊີວິດການເປັນຢູ່ເຈົ້າເປັນແນວໃດແນວໃດ. ຖ່າຍ ຖ່າຍ ໄດ້ເນາະ. ຍາຍບໍ່ຢູ່ແມ່ນບໍ່? ບໍ່. ຄັນມີຜູ້ຊ່ອຍກະ ເຈົ້າກະໄດ້ ຄັນບໍ່ມີກະບໍ່ໄດ້ເນາະ. ກະອີງຕາມບຸນວາສະໜາແມ່ນບໍ່? ຄັນເຮົາບໍ່ມາຖ່າຍນີ້ ເພິ່ນກະຊິບໍ່ຮູ້ວ່າຊີວິດການເປັນຢູ່ເຈົ້າເປັນແນວໃດ. ບາງທີເພິ່ນເຫັນວ່າພໍຊ່ວຍເຫຼືອ ເພິ່ນກະຊ່ອຍເນາະ. ກະບໍ່ໄດ້ຫ້າມໄດ້ຫວງຕິ? ເອົາຖ່າຍ. ເຈົ້າກະນົບລົງ. ເວົ້າແລ້ວແນວໃດກະເນາະ. ເຈົ້າຢູ່ກັບໃຜ? ສອງຕາຍາຍນີ້ແຫຼະ. ສອງຕາຍາຍ. ເອົາ ເຮືອນເຈົ້ານີ້ກໍບໍ່ໄດ້ມີໄຟຟ້າບໍ? ຮະ? ໄຟຟ້າບໍ່ໄດ້ເຂົ້າບໍ? ບໍ່. ໂຊລາເຊວລາວໃສ່ນະ. ອັນນີ້ຄືເຮືອນໃກ້ເນາະ. ມີ ອັນນີ້ແມ່ນບໍ່ຂອບເຂດລາວນະ? ແຖວນີ້ແຫຼະ ອ້ອມ. ອ້ອມອັນນີ້ ກອກລາວ. ກອກກໍໃຊ້ບໍ່ໄດ້ແລ້ວແຫຼະ. ລາວໃສ່ນ້ຳຝົນ. ໄປນຳເຈົ້າ. ບໍ່ມີເລີຍເນາະ. ມັນສູບບໍ່ອອກ. ມັນສູບບໍ່ອອກ ມັນທັງບໍ່ໄດ້ບໍ? ທັງກອກນີ້. ໄດ້ຢູ່ ຄ່ອຍມັນປີ້ນ ລາວເຮັດບໍ່ໄດ້. ລາວເຮັດບໍ່ໄດ້ເນາະ. ສອງຄົນເລີຍ ໄດ້ ລາວໄປບໍ່ໄດ້ຊ້ຳບໍ່ນະ? ໄປທາງໃດໄດ້? ຂໍອະນຸຍາດນຳຖ່າຍ ກໍຖ່າຍໃສ່ໂທໄປຖິ້ມ. ຫ້ອງນ້ຳຫ້ອງໃນກໍບໍ່ມີເນາະ. ລາວໄປແນວໃດຊະນີ້? ໄປແບບນັ້ນບໍ? ເຮົາກໍກາຍໄປກາຍມາກໍບໍ່ໄດ້ຮູ້ໃດ ເຫັນແຕ່ລະວ່າລາວນອນຢູ່ນີ້ແຫຼະ. ຂໍເບິ່ງທາງຫຼັງເນາະພີ່ນ້ອງ. ໂອ້ ໃຜສະຫາສູ່ລາວກິນ? ຍາຍນັ້ນແຫຼະ. ຍາຍນະຫາອີ່ຫຍັງແຫຼະ? ລູກຫຼານຫາມາສົ່ງ. ມີລູກຫຼານສົ່ງບໍ່? ໂອ້ຍ ສົ່ງກໍເຫິງໆ ກໍຈັ່ງ ຢູ່ໃສລູກຫຼານລາວນະ? ຢູ່ບ້ານໜອງແບງ. ປາຢູ່ ລູກສາວຢູ່ບ້ານຄຶມ. ລູກສາວດຽວບໍ່? ລາວໄປຢູ່ນຳຜົວ. ຫາກບໍ່ໄດ້ມາຢູ່ປະຈຳ. ບໍ່. ເພື່ອຊິໄດ້ມາ ຍາມເຮັດນາ ເຂົາຈັ່ງມາເຮັດໃຫ້ ມາຫວ່ານໃຫ້. ເຂົາກໍເມືອ. ພໍຢູ່ພໍກິນແລ້ວກໍລູກສົ່ງຄືເກົ່າ. ພໍກິນແລ້ວ ເຂົ້າກໍຍັງວາງຖັງນີ້ແຫຼະ. ເຂົ້າກໍຍັງວາງຖັງໜຶ່ງນີ້. ເຂົ້ານ້ຳໃສ່ປາກໍບໍ່ມີ. ໄປໄດ້ແຕ່ສອງບ່ອນນີ້ບໍ? ໄປແຕ່ນັ້ນນີ້ແຫຼະ ໃນເຮືອນນີ້ແຫຼະ. ຄ່ຳແລ້ວກໍທູດເຂົ້າໄປຢູ່ໃນພຸ້ນລະ. ເຊົ້າແລ້ວອອກມາ. ໃຊ້ເປີດໄດ້ບໍ່? ມາເປີດໃຫ້ແດ່ເຈົ້ານະ. ມາເຈົ້າພາເຂົ້າແດ່ ມີແຕ່ຂ້ອຍຜູ້ດຽວເນາະ. ເອົາຜູ້ເຮືອນໃກ້ນີ້ມາເບິ່ງນຳ. ຍັງວ່າແຫຼະ ບໍ່ເຫັນສາຍໄຟເຂົ້າເຮືອນນີ້ ສະແດງວ່າໄຟຟ້າກໍຍັງບໍ່ໄດ້ມີ. ຫ້ອງນ້ຳກໍບໍ່ມີ ດັງຟືນແມ່ນບໍ່? ສ່ອງເບິ່ງນີ້ເດີ ເຮືອນຄົວນີ້. ໂອ້ໂຫ ບໍ່ໄຫວພີ່ນ້ອງ ໜ້າຈະເປັນຊີ້ນທີ່ເຮົາບໍ່ກິນລະມັ້ງນະ. ເນື້ອຫຍັງເດ້ເນາະ ເຂົ້າໄປບໍ່ໄດ້ ບໍ່ໄດ້. ຊີ້ນຫຍັງຕາກນະ? ຊີ້ນໝູ. ໂອ້ ຢ້ານວ່າຊີ້ນອັນງົວຢອກ. ຊື້ຊີ້ນໝູມາເຮັດແຫ້ງບໍ່? ລູກແລ້ວສົ່ງຂຶ້ນມາ. ເຂົາລູກຝາກມາໃຫ້ບໍ່? ຂ້ອຍເລີຍວ່າຢ້ານເປັນຊີ້ນໝາ ຂ້ອຍເລີຍບໍ່ເຂົ້າໄປ. ລາວກໍບໍ່ໄດ້ກິນຄືກັນບໍ່? ໂອ້ ໄຫນ້ຳ. ເຈົ້ານະເປັນຫຼານບໍ່ ຫຼືວ່າເປັນອັນໃດ? ຫຼານ ຫຼານຂອງເມຍລາວ ຫຼານຂອງເມຍອີກ. ບໍ່ນອນສອງເຖົ້າບໍ່ນີ້ນະ? ເຖົ້າບໍ່ທັນນີ້ນະ. ບໍ່ທັນນີ້ເຂົ້າແລ້ວນະ. ລາວກິນໃນໃສຊະ ບັດເບິດລະ? ກິນເຂົ້າໄດ້ 10 ສອບເນາະ ມັນຊິພໍກິນ. ນາລາວນະໄດ້ 10 ສອບ ຫວານເນາະ. ຄັນດຳກໍໄດ້ຫຼາຍ ດຳບັດມັນບໍ່ມີໄຟຟ້າດຳນີ້ແຫຼະລາວກໍ ຂອງລາວກໍຈົນໄປບໍ່ໄດ້ແລ້ວເນາະ. ໄປບໍ່ໄດ້. ກໍບໍ່ໄດ້ເຄີຍອັນເຂົ້າວ່າແວ່ຈັກເທື່ອ ໄກໄປໄກມາຢູ່ ອອກມາຫາບໍ່ໄດ້ແລ້ວຊິເຮັດໄດ້. ເງິນຄຳກໍໃຜຊິ ເພື່ອຊິ ໃຜຊິຢືມເນາະ ລູກເຕົ້າເຂົາກໍ ກໍແມ່ນແຫຼະ ບໍ່ກຸ້ມເຂົາແຫຼະ ເຂົາກໍບໍ່ກຸ້ມເຂົາແມ່ນບໍ່? ຫາກມາຊື່ໆ ມາຊື່ໆຫັ້ນແຫຼະເນາະ. ເຂົາກໍບໍ່ກຸ້ມ ເຂົາກໍບໍ່ມີແບບຊີ້ບໍ? ຫາກທາງພຸ້ນກໍບໍ່ໄດ້ມີບໍ່ ວ່າໄປຢູ່ນຳຜົວນະ ກໍບໍ່ໄດ້ມີ. ໃຜ? ລູກລາວນະ ລູກປະຊາຊົນນະ. ໄປຢູ່ນຳຜົວຜູ້ນັ້ນ. ລູກສາວດຽວ ສາວດຽວໄປຢູ່ນຳຜົວ ເຂົາກໍບໍ່ມີບໍ່ລູກນະກະ? ລູກຫຼານນະ. ສອງຄົນ. ບໍ່ແລ້ວວ່າລູກລາວນະກໍບໍ່ໄດ້ອັນ ບໍ່ໄດ້ຮັ່ງໄດ້ມີອີ່ຫຍັງບໍ່? ທຳມະດາ. ໂທດແຕ່ເຂົາມາໄຖຫວ່ານໃຫ້ແຫຼະ ພໍເຂົານະ ໄຖມາຫວ່ານໃຫ້ ບັດຍາມນັ້ນກໍມາອັນ ມາຕັດໃຫ້. ບໍ່ແລ້ວ ເຮັດໃດ? ດູດ ໃຫ້ລູກໃຫ້ຫຼານແດ່ ຕັດໃຫ້ແຖວພີ້ແຫຼະ. ໃຫ້ລູກຫຼານທາງພີ້ຕັດໃຫ້ອີກ. ລູກລາວເອງນະບໍ່ໄດ້ມາເຮັດໃຫ້ ມາເຮັດແຕ່ຕອນດຳຊື່ໆ. ຕອນຫວ່ານ ຕອນຫວ່ານ. ເຂົາກໍເພື່ອ ບັດຕອນເກັບກ່ຽວເຂົາກໍບໍ່ໄດ້ມາເຮັດໃຫ້ອີກ. ຊຸມເຈົ້ານະກະອັນລູກຫຼານຫ່າງອີກບໍ່? ຫ່າງອີກແລ້ວເນາະ ບໍ່ແມ່ນລູກລາວແທ້ເນາະ. ພີ່ນ້ອງທາງເມຍລາວອີກ. ພີ່ນ້ອງທາງເມຍ. ແລ້ວເຈົ້າກັບພີ່ນ້ອງທາງເມຍລາວອີກ. ຫາກຂາຍດີຍັງດີ ແຕ່ວ່າລາວມີດິນເປັນຢູ່ຂອງຕົວເອງເນາະ ແລ້ວກະອີກຢ່າງກໍຍັງດີທີ່ລາວມີເຮືອນຢູ່ສ່ຳນີ້. ເຮືອນລາວແຕ່ເຫິງບັດນີ້ເນາະ. ແຕ່ເຫິງແລ້ວ ຕັ້ງແຕ່ມີເຫື່ອມີແຮງພຸ້ນແຫຼະເນາະ. ແຕ່ລາວໄປມາ ຕັ້ງແຕ່ໄປໄດ້ມາໄດ້ນັ້ນແຫຼະ. ໃຊ້ໂຊລາເຊວ. ຊີ້ນໝູກໍບໍ່ມີຕູ້ເຢັນໃສ່ ແລ້ວກໍໄດ້ເຮັດແຫ້ງເບິດໄດ້ຫັ້ນເນາະ. ເຮັດແຫ້ງແລ້ວກໍກິນບໍ່ໄດ້. ເບິດ ບໍ່ມີແນວໃສ່. ຕູ້ເຢັນກໍບໍ່ມີ ເຮັດແຫ້ງຫຼາຍກໍມັນກໍອັບ ມັນກໍກິນບໍ່ໄດ້. ເຫິງແລ້ວກໍກິນກໍບໍ່ໄດ້ອີກ ເຮັດແຫ້ງກໍໄດ້. ເຮັດແຫ້ງເຫິງກໍກິນບໍ່ໄດ້ອີກ. ບໍ່ແລ້ວກໍສ່ຳຍ່າງໄປໄດ້ເນາະ. ຍ່າງກໍບໍ່ໄດ້ ມີແຕ່ນອນກັບນັ່ງ. ມື້ນັ້ນກໍເມື່ອຍນັ່ງເມື່ອຍນອນ ແລ້ວກໍໂກຍລົງຫັ້ນກໍຕູດໄວ້ຫັ້ນ. ຂໍອະນຸຍາດເອົາຄົນຈົນດ້ານພຸ້ນ ນັ່ງ. 2 ປີນີ້ແຫຼະ ມັນໄປບໍ່ໄດ້. ປີລະບໍ່ທ້ອງເສຍເນາະ. 2 ປີລະ ກໍຖືວ່າເຕີບໜຶ່ງຢູ່ດອກເນາະ. ຫາກເຮືອນຄອບເຮືອນຄົວນະ ບໍ່ໄດ້ຮົ່ວຕິນະ ເບິ່ງນະ. ຮົ່ວບໍ່? ຮົ່ວທັງນ້ຳໄຫຼເຂົ້າແລ້ວ. ເວລາຝົນຕົກນະ ເວລາຝົນຕົກແຮງ ມັນສາດໄປ ມັນຮົ່ວລົງ ມັນປຽກເບິດເລີຍ. ບໍ່ໄດ້ໄປກວດໄປກາບໍ່? ກວດກໍບໍ່ໄດ້ໄປຈັກເທື່ອ ເງິນຄຳກໍບໍ່ມີຄືກັນ. ແຕ່ກີ້ນະ ລາວກໍຢາກໄປເອັກເບິ່ງແລ້ວ ຫາເງິນບໍ່ມີ. ໝາກພິກແປ້ງນົວມີກິນຢູ່ຕະບະ? ກໍເພາະວ່ານັ້ນແຫຼະ ລູກຫຼານເອົາມາຈົ່ງ ບໍ່ໄດ້ກິນ ຂໍ. ຊິໄດ້ໄປບໍ່ໄດ້ເນາະ. ໄປບໍ່ໄດ້ ເມຍກໍບໍ່ໄດ້ໄປຫາຫຍັງບາດ. ລາວກໍເຖົ້າເຕີບແລ້ວແຕ່ວ່າ ເຖົ້າແລ້ວ 81 ແລ້ວ. ເມຍນະກໍ 81. 60 ປາຍ. ເຈົ້ານະ 81 ບໍ່? ເມຍນະ 60 ປາຍ. 60 ປາຍ ກໍ 70 ເນາະ. ເປັນເອື້ອຍແມ່ຜູ້ນີ້. ລາວນະ ເປັນເອື້ອຍແມ່. ໂອ້ ກໍຄືຈັ່ງເຫັນນີ້ແຫຼະພີ່ນ້ອງ ເຮົາກໍກາຍໄປກາຍມາ ກໍບໍ່ໄດ້ອັນຊິລົງເລິກວ່າແນວໃດແນວໃດເນາະ ເຫັນແຕ່ລາວຕອດໄປຕອດມາກໍບໍ່ໄດ້ຮູ້ ກໍເລີຍວ່າອັນນັ້ນກໍມາຖ່າຍເບິ່ງ ຄັນມີຜູ້ຊ່ອຍກໍບຸນເຈົ້າ. ເຮົາກໍບໍ່ໄດ້ວ່າຊິວ່າມາຖ່າຍແລ້ວຊິວ່າມີ ຊິໄດ້ໂລດເດີໂນ່ນນີ້ນັ້ນ ເຮົາກໍບໍ່ໄດ້ອັນ ບໍ່ ມີແຕ່ຖ່າຍມາໃຫ້ເພິ່ນເບິ່ງ. ລາງເທື່ອເພິ່ນມີໃຫ້ກໍໄດ້. ກໍບໍ່ໄດ້ໃຫ້ວ່າຊິວ່າຄອງວ່າຊິໄດ້ເດີ. ມາຖ່າຍໃຫ້ເບິ່ງ ບໍ່ແມ່ນຊິວ່າ ເອີຍ ເຂົາມາຖ່າຍແລ້ວກູຊິຖ້າເອົານຳເຂົາ ມັນຕ້ອງໄດ້. ບໍ່ແມ່ນ. ຖ່າຍແລ້ວ ຊິໄດ້ໂລດ ມັນກໍບໍ່ວ່າ. ແມ່ນໆ ມັນກໍບໍ່ວ່າພໍ່ໃຫຍ່ ມີແຕ່ເຮົາມາຖ່າຍຊີວິດການເປັນຢູ່ເຈົ້າລົງໄປເບິ່ງ ລາງເທື່ອເພິ່ນເຫັນເພິ່ນເມດຕາ ເພິ່ນອີ່ຕົນເພິ່ນຊ່ອຍກໍມີ. ການມາຖ່າຍນີ້ກໍບໍ່ແມ່ນຊິວ່າເປັນການວ່າດູຖູກເຈົ້າ ບໍ່ມີຊັ້ນຊີ້ບໍ່. ຄັນບໍ່ຖ່າຍເພິ່ນເບິ່ງ ເພິ່ນກໍບໍ່ຈັກວ່າ ແມ່ນ ແນວໃດແນວໃດ. ເພິ່ນກໍບໍ່ຮູ້ວ່າແນວໃດແນວໃດ ເຮົາກໍຕ້ອງຖ່າຍໄປກ່ອນເນາະ. ເຮົາກໍສຸດແຕ່ຢາກຊ່ອຍ ສຸດແຕ່ຢາກໃຫ້ໄດ້ເນາະ. ເຮົາພັດຜູ້ຊ່ອຍພັດບໍ່ແມ່ນເຮົາແມ່ນບໍ່? ເຮົາຊ່ອຍກໍຊ່ອຍໄດ້ແຕ່ມາຖ່າຍນີ້ໃຫ້ເພິ່ນຮູ້ເພິ່ນເຫັນ. ຈະເອົາຂ່າວໄປໃຫ້ເພິ່ນເບິ່ງ. ເຮົາກໍຊ່ອຍໄດ້ແຕ່ອອກ ເອົາຂ່າວໄປໃຫ້ເພິ່ນເບິ່ງ. ເຮົາກໍຊ່ອຍສ່ຳນີ້ ເພິ່ນກໍ ເພິ່ນເຫັນກໍເພິ່ນຊ່ອຍມາກໍມີ. ເຮົາກໍຊ່ອຍສ່ຳເຮົາຊ່ອຍໄດ້. ຄັນເຮົາບໍ່ມາຖ່າຍນີ້ກໍເພິ່ນກໍຊິບໍ່ຮູ້ບໍ່ເຫັນແລ້ວນີ້. ເຈົ້າໃຜເປັນຫຍັງເປັນຫຍັງໃຜບໍ່ຈັກແລ້ວເນາະ. ແມ່ນ ຈັກເປັນຫຍັງສ່ຳໃດ ຈັກສ່ຳໃດສ່ຳໃດເພິ່ນກໍບໍ່ຮູ້. ຖານະສ່ຳໃດສູງສ່ຳໃດ ມັນເພິ່ນກໍບໍ່ຈັກໄດ້. ແມ່ນ ເຮົາກໍໄດ້ເປັນແຕ່ອັນກະບອກຂ່າວໃຫ້. ໄດ້ກໍໄດ້ ລູກຍ່າງປາກມອງນັ້ນແຫຼະ. ໂອ້ຍ ບ້ານເມືອງເພິ່ນກໍຈົນວ່ານະໂຍບາຍ ເຈົ້າຫັນຈານເພນເພິ່ນກໍຈົນວ່າບໍ່ໃຫ້ລົງ. ບ້ານເມືອງ ເງິນຄຳ ເງິນຄຳເກັບບ້ານເກັບຫຍັງເພິ່ນກໍຈົນນະໂຍບາຍບໍ່ໄດ້ເກັບນຳແມ່ນເລີຍບໍ່ນີ້? ກໍບໍ່ໄດ້ເກັບຄ່າຄືໝູ່ດອກ. ເກັບ ລາງເທື່ອກໍບໍ່ເກັບ ຍາມໄປຊ່ອຍເພິ່ນ 10 20 ພັນ ເຮົາມີສ່ຳໃດສ່ຳໜຶ່ງກໍ ເຮົາຢາກໂອໂປໂມທະນານຳກໍ ສ່ຳເຮົາມີນີ້ນະ. ໄດ້ 5,000 10,000 10 20 ພັນນີ້ແຫຼະເນາະ. ໝູ່ເກັບເປັນພັນບາດ 2,000 ບາດກໍບໍ່ມີໃຫ້ໝູ່ແລ້ວແມ່ນບໍ່? ລາງເທື່ອກໍບໍ່ມີພໍກີບ ໄປແລ່ນຢືມໝູ່ເງິນປະກັນໄພກັນເນາະລູກ. ສ່ຳເສຍປະກັນໄພກໍທັງຍາກ. ໂອ້ຍ ເປັດໄກ່ຈົນບໍ່ໄດ້ຫຍັງ. ເປັດໄກ່ກໍຈົນຂາຍຈົນເບິດ ໝູ່ເກັບປະກັນໄພກໍຈຳເປັນເນາະ. ຄົນຕາຍພັດຕາຍນຳຕາຍນີ້ກໍດອກ ໂອ້ຍ. ແນວນີ້ແລ້ວຈັ່ງວ່າບັດອັນຜູ້ບໍ່ມີເນາະ ຊິເຮັດອັນໃດຊະ? ລາງເທື່ອເພິ່ນມີກວ່າເຮົາ ເພິ່ນຢາກຊ່ອຍ ສ່ຳເພິ່ນມີກໍມີ. ລາງເທື່ອຜູ້ຢາກຊ່ອຍນະ ເພິ່ນກໍບໍ່ເຖິງຂັ້ນວ່າຊິລ່ຳຊິລວຍ ແຕ່ເພິ່ນແບບມີຈິດໃຈເມດຕາຢາກຊ່ອຍ. ເພິ່ນພໍເພິ່ນຊ່ອຍໄດ້ ເນາະ ແບບຊີ້ຫັ້ນເດ້. ຄອກເປັດບໍ່ນັ້ນນະ? ຄອກໄກ່. ຄອກໄກ່ກໍໄດ້ ໄຂ່ກໍຍັງຮອດບໍ່ 30 ໂຕ. ໄກ່ສອງໂຕ. ຍັງໄກ່ສອງໂຕ ບໍ່ມີຮອດໄກ່ຮອດຊິຂາຍເລີຍ. ບໍ່ມີ. ງົວລາວບໍ່ນີ້ນະ? ແນ່ ຍັງຂາຍຢູ່ ຍັງໄດ້ມີງົວລ້ຽງຢູ່ສອງໂຕເນາະ. ສອງໂຕ. ເວົ້າງ່າຍໆ ກໍເວົ້າຂໍອະນຸຍາດບໍ່ໄດ້ສາບແຊ່ງ ກໍເພື່ອບັດອັນນັ້ນແຫຼະເນາະ ແມ່ນບໍ່? ຊີວິດເຮົາບໍ່ຍາວ. ປານນີ້ແຫຼະ ກໍຍັງຂາຍນຳເຈົ້າຢູ່ ຍັງວ່າມີງົວພັດ ຄັນຊິປົດຊ່ອຍບ້ານຊ່ອຍເມືອງ ບັດທີ່ເຮົາເດ້ ແມ່ນບໍ່ບາດນີ້? ມັນກໍບໍ່ໄດ້ແລ້ວ. ຟັງເອົາພີ່ນ້ອງເອີຍ ເຮົາກໍຫາກະຊິຮູ້ນຳກັນນີ້ແຫຼະ ແນວນີ້ແຫຼະ ຂະໜາດເຮົາຜູ້ຢູ່ນຳກັນກໍຍັງບໍ່ໄດ້ຮູ້ແມ່ນບໍ່? ເຮົາກໍຄັນບໍ່ມາຖ່າຍ ເຮົາກໍບໍ່ຮູ້. ບໍ່ແມ່ນຊິວ່າຢາກມາອັນເຈາະຈີ້ມ ດູຖູກດູໝິ່ນ ບໍ່ແມ່ນ ຢາກຮູ້ຢາກເຫັນ ແລ້ວກໍຢາກໃຫ້ມີຜູ້ຊ່ອຍເຈົ້າຫັ້ນແຫຼະ ເຮົາກະ ຄັນສົມມຸດວ່າອັນນັ້ນກະ ເພິ່ນຊ່ອຍມາກະໄດ້ເນາະ ນ້ອຍມາກຕ່ຳສູງກະຍັງດີແມ່ນບໍ່? ເຂົ້າຖັງໜຶ່ງສອງຖັງກະເອົາເນາະ. ເຂົ້າຖັງໜຶ່ງສອງຖັງກະເອົາ ແປ້ງນົວຖົງໜຶ່ງກະດີແມ່ນບໍ່ພໍ່ໃຫຍ່? ໂອ້ຍ ສາທຸຫຼາຍ ແນ່ ຫັ້ນແຫຼະຍັງວ່າ ໝາກເຜັດ 10-20 ພັນກໍຍັງດີເນາະ. ຄັນວ່າພື້ນເຮົາພັດບໍ່ໄດ້ປານນັ້ນນະ ບໍ່ມີໄດ້ບາດນີ້ຊິຊື້ປານນັ້ນເນາະ. ເພິ່ນກໍແລ່ນໄປ ໄປລັບໄປຢືມໝູ່ ໝູ່ກໍບໍ່ໄດ້ໃຫ້ລັບແລ້ວເນາະ. ເຮົາພັດບໍ່ມີເນາະ ຢືມກໍ ກູ້ຫຼາຍຢືມຫຼາຍ ປານເຮົາຊິໄປຫາຫຍັງແຫຼະ ໄປບໍ່ໄດ້ ຊິຫາຫຍັງມາຢືມໝູ່ ໝູ່ກໍຊິບໍ່ໃຫ້ເຮົາອີກແລ້ວບາດນີ້ເນາະ. ກໍຍາກ ກໍບໍ່ກ້າຢືມຫຼາຍ. ຢູ່ສ່ຳເຮົາມີແມ່ນບໍ່ບາດນີ້ກໍ ຢູ່ສ່ຳເຮົາມີ ຢູ່ສ່ຳເຮົານີ້ແຫຼະ ຊິເຮັດແນວໃດ? ມັນຂາດມັນເຂີນກໍບໍ່ມີຈັກດີ້ກໍມີເດ້. ມີ ລະດັບເຮົານີ້ກໍບາດບໍ່ມີຈັກດີ້ ເຮົາກໍຍັງບໍ່ມີຄືກັນໃດ໋. ອີ່ຫຼີໃດ໋ ອັນນີ້ນະ ບໍ່ໄດ້ເວົ້າໃຫ້ໃຜເລີຍ. ເລື່ອງນີ້ມັນ ເລື່ອງນີ້ມັນບໍ່ເຂົ້າອອກໃຜໃດ໋. ແຕ່ເຮົາເອງນີ້ກໍຍັງບາດບໍ່ມີຈັກດີ້ ຍັງຈົນຈຸກ. ແມ່ນແຕ່ຄືສຸຂ້ອຍຜູ້ໄປມາຫາໄດ້ກໍຍັງ ຜູ້ໄປມາຫາໄດ້ ຜູ້ອັນມີໄວ້ເຮັດງານທຳກໍບາດຈຸກ ມັນກໍຈຸກໃດ໋. ເກືອແປ້ງນົວເກືອກໍໄປເຊັນໝູ່ ເຊັນຄືກັນ ເຫັນບໍ່ ຂ້ອຍກໍຍັງມາເຊັນຮ້ານເຂົາເລື້ອຍໆ ເຫັນແຕ່ວ່າ ເທື່ອລະສອງສາມແສນ ເຈົ້າກໍເຫັນແຕ່ວ່າຂ້ອຍກໍມາເຊັນໃນຮ້ານເຂົາ ແນ່ ເຈົ້າກໍໄປນັ່ງໃນຮ້ານເຂົາເລື້ອຍໆ ເທື່ອຂ້ອຍກໍວ່າເຊັນເດີ ແນ່ ເພື່ອໄດ້ໃຫ້ໝູ່ກໍເຫິງ ໝູ່ ກໍແມ່ນ ໝູ່ກໍຢາກຖາມ ບັດນີ້ເພື່ອຊິໄດ້ໃຫ້ໝູ່ ເຮົາຜູ້ຫາໄດ້ ລາງເທື່ອໄປຫາມັນບໍ່ທົບບໍ່ທັນ. ແມ່ນ ຄິດວ່າເຮົາສ່ຳນີ້ເຮົາກໍຍັງໄດ້ມາເຊັນຮ້ານເຂົາ ໄດ້ເກັບ ເກັບເນາະ ບ້ານເມືອງເນາະ. ວຽກບ້ານການເມືອງເຮົາພັດເນາະ ພັດເກັບພັດກັນຢູ່ ໝາກພິກແປ້ງນົວ. ມື້ໜ້າເຮົາຈັ່ງຊິມາຖ່າຍອັນກັບຍາຍໃໝ່. ບັດມື້ຍາຍຢູ່ແລ້ວຊິມາຖ່າຍໃໝ່. ເຮົາກໍຊິມາອັບເດດຖ່າຍລົງເລື້ອຍໆຫັ້ນແຫຼະ ກໍບໍ່ແມ່ນຊິວ່າຖ່າຍເທື່ອດຽວແລ້ວມິດຈ້ອຍ ຊິໄດ້ເລີຍກໍບໍ່ວ່າ. ຫຼາຍເທື່ອເຕີບ. ກໍຫຼາຍເທື່ອ ເຮົາກໍທ່ຽວໄປທ່ຽວມາ ເຮົາກໍຊິແວ່ຖ່າຍເຈົ້າ. ລາວນະປະຈຳຢູ່ໃນເຮືອນ. ຍາຍລາວບັດຈະໄປລ້ຽງງົວບັດ. ມື້ນີ້ບັດໄປມຸງບຸນ. ກິນເຂົ້າກັບຫຍັງລະນີ້ນະ? ອັນນັ້ນແຫຼະ ເຕົ້າຕາກນັ້ນແຫຼະ ປີ້ງແລ້ວກໍມາເຮັດແລ້ວຕັ້ງພາເວນໄວ້ຄືນັ້ນນີ້ແຫຼະ. ນ້ຳກໍຕັ້ງໃນຂ້າງ ເຂົ້າກໍຕັ້ງໃນຂ້າງ. ຢາກກໍກິນ ຢາກກໍກິນ. ຄັນຊິໃຫ້ລາວຢູ່ປະຈຳນຳຕະຫຼອດກໍບໍ່ໄດ້ເດ້ ບັດນີ້ລາວກໍຕ້ອງໄປນຳບ້ານວ່າ ວຽກບ້ານການເມືອງເນາະ ຫາຢູ່ຫາກິນແມ່ນບໍ່? ຂຸດຈິຫຼໍ່ຈິນາຍ ຫາເຫັດຫາຮອນແລ້ວບັດນີ້ເນາະ. 10-20 ໂຕ ພໍໄດ້ມາປົ່ນມາ ມາປົ່ນມາແຈ່ວ ກິນກັບແຈ່ວກັບຈຸໄປ ພໍກິນສືບມື້ໄປນັ້ນແຫຼະ ວ່າຈັ່ງຊັ້ນຊະ. ນາ ບໍ່ໄດ້ ບໍ່ພໍໄດ້ອ່ອຍເຂົ້າລົງທ້ອງ. ແຕ່ລະມື້ ແມວນະ ຝາກເພນບໍ່? ເຮົາຊິບໍ່ລົບກວນເຈົ້າຫຼາຍເດີ ມື້ໜ້າເຮົາຈັ່ງມາໃໝ່. ຢ່າເຝົ້າຄອງເດີ. ບໍ່ໄດ້ໃຫ້ຄອງ. ເຮົາມາຖ່າຍຊື່ໆໃຫ້ເພິ່ນເຫັນ. ໄປ ເມືອກ່ອນ. ກ້ອງມົວວ່ະ. ໄປພີ່ນ້ອງ ອັນນີ້ນະ ຫາກະ 10 ໂມງ. ຈັ່ງໃດກະຝາກເບິ່ງຝາກຊົມ ຝາກເປັນກຳລັງໃຈນີ້ແຫຼະພີ່ນ້ອງ. ກະຄືເຫັນນີ້ແຫຼະເນາະ ຄັນອັນນັ້ນກະຖ່າຍ ຈັກຊິເຮັດໄດ້ແຫຼະພີ່ນ້ອງ. ຄືເຫັນນີ້ແຫຼະ ນີ້ ສວນກ້ວຍດິນລາວກະເຂດນີ້ ໄປນີ້ອ້ອມໄປຫັ້ນພີ່ນ້ອງ. ເດ້ ເທົ່ານີ້ແຫຼະນີ້ ເຮືອນຄືເຫັນແລ້ວ ເຮົາກໍເຂົ້າໄປ ເຫັນບໍ່ ສາຍໄຟບໍ່ໄດ້ເຂົ້າເຮືອນລາວນະ ສາຍໂຊລາເຊວ ກອກກໍໃຊ້ບໍ່ໄດ້ ຍາມຝົນໃຊ້ນ້ຳຝົນ. ຍາມນັ້ນລາວກໍໄປຫາບເອົາແຕ່ເຮືອນຫຼານມາ ເຮືອນຄົວນະ ກໍຄືເຫັນນັ້ນແຫຼະພີ່ນ້ອງ ເຮົາກໍເຫັນພ້ອມກັນນີ້ແຫຼະ ກະຮົວເນາະ ຖາມເຂົາເຈົ້າກະຮົວ. ອັນນັ້ນກໍຄືຫຼານ ລູກຂອງອັນພີ່ນ້ອງເມຍລາວເນາະ. ເຮົາກໍຊິໄດ້ກັບໄປເດີພີ່ນ້ອງເດີ.